ເອົາແລ້ວໄງທຸກຄົນ, ນ້ອງເນເນ່ ຍິງໄທ ສາວໄທ ອາຍຸ 16 ປີ ທີ່ໄປແຂ່ງອາເມລິກາ Got Talent ລ່າສຸດກັບມາຈາກອາເມລິກາແລ້ວມາເຖິງປະເທດໄທທຸກຄົນ. ບໍ່ຢາກຈະເຊື່ອເລີຍວ່ານ້ອງໄປຂຶ້ນເວທີຮ້ອງເພງຢູ່ທີ່ຕະຫຼາດນັດຕາມປົກກະຕິ ທີ່ວ່ານ້ອງເຄີຍທຳມາຫຼາຍປີແລ້ວນະທຸກຄົນ. ແຕ່ວັນນີ້ກັບປ່ຽນໄປທຸກຢ່າງ ຈາກໜ້າມືພິກເປັນຫຼັງມືທຸກຄົນ. ກໍຄືນ້ອງມີ FC ຈາກຕ່າງປະເທດ ກໍຄືເປັນ FC ເມືອງນອກນັ້ນແຫຼະນະ ທີ່ວ່າຕາມນ້ອງມາ ມາດູນ້ອງຮ້ອງເພງຢູ່ທີ່ເວທີຕະຫຼາດນັດ ຈຸດທີ່ນ້ອງຄຸ້ນເຄີຍ ແລ້ວກໍ FC ທີ່ວ່າຕິດຕາມນ້ອງຢູ່ທີ່ເມືອງໄທມາເຍອະມາກທຸກຄົນ. ດຽວເຮົາໄປເບິ່ງກັນວ່າຜົນສຳເລັດຂັ້ນແລກຂອງນ້ອງ ຈະມີ FC ຈາກຕ່າງປະເທດ ແລະ FC ຈາກເມືອງໄທຕິດຕາມມາເຖິງໜ້າເວທີເຍອະຂະໜາດໃດ. ໄປດູຄລິບກັນທຸກຄົນ. ທຸກຄົນ ນີ້ເລີຍ ນີ້ຄືລ່າສຸດສົດໆຮ້ອນໆ ທີ່ວ່ານ້ອງໄດ້ມາເຖິງເມືອງໄທ ຫຼັງຈາກທີ່ວ່າເດີນທາງຂ້າມວັນຂ້າມຄືນຈາກອາເມລິການະທຸກຄົນ. ມາເຖິງປະເທດໄທ ພັກຜ່ອນເອົາແຮງແລ້ວ ນ້ອງກໍກັບມາຂຶ້ນຄອນເສີດຕາມປົກກະຕິ ຕາມສິ່ງທີ່ນ້ອງເຄີຍທຳມາຫຼາຍປີກ່ອນນະທຸກຄົນ. ເພາະວ່ານີ້ຄືສິ່ງທີ່ວ່ານ້ອງເນເນ່ຮັກທີ່ສຸດນະທຸກຄົນ ໃນຕອນນີ້ກໍຄືການຮ້ອງເພງ ການຫຼິ້ນກີຕາ ໃຫ້ກັບແຟນຄລັບຂອງເຂົາໄດ້ຕິດຕາມ. ຕອນນີ້ທຸກຄົນ ຄົນທີ່ວ່າເຂົ້າມາເບິ່ງ ເຂົ້າມາຊົມ ຕິດຢູ່ຂອບເວທີນະທຸກຄົນ. ກໍຄືເປັນເວທີຢູ່ທີ່ຕະຫຼາດແຫ່ງໜຶ່ງທີ່ວ່ານ້ອງໄດ້ໄປຮ້ອງຢູ່ທີ່ພັດທະຍານັ້ນແຫຼະທຸກຄົນ ຢູ່ບ້ານເກີດຂອງນ້ອງນັ້ນແຫຼະນະ. ເຊິ່ງວ່າກ້ອງມືຖືຂອງແຟນຄລັບທີ່ວ່າມາທັງເກົ່າແລະໃໝ່ ຫຼັກໆກໍແມ່ນໃໝ່ທັງໝົດເລີຍນະທຸກຄົນ ທີ່ຫຼັງຈາກນ້ອງໄດ້ໄປອອກລາຍການດັງຈາກຕ່າງປະເທດມາ ກໍຖືວ່າມີ FC ຕາມມາເຖິງເມືອງໄທກັນເລີຍ ແລ້ວກໍ FC ຢູ່ທີ່ເມືອງໄທເດ້ ທີ່ວ່າລໍຖ້ານ້ອງກັບມາທຸກຄົນ. ການກັບມາຂຶ້ນຄອນເສີດເລັກໆຊະ ເພາະວ່ານ້ອງຕອນນີ້ກໍດັງແລ້ວ ອາດຈະເປັນງານຄອນເສີດແລ້ວແຫຼະ ແຕ່ວ່າເປັນເວທີປົກກະຕິທີ່ນ້ອງຂຶ້ນປະຈຳ ກໍຄືກີຕາຕົວນີ້ ພ້ອມກັບຝີມືແບບເກັ່ງໆນະທຸກຄົນ ສຽງຮ້ອງແບບ ໂອ້ໂຫ ລັອກມາກໃນຕອນນີ້ ກໍຄື FC ເຂົາມີຄວາມສຸກມາກທີ່ວ່າໄດ້ມາໃກ້ຊິດກັບຕົວນ້ອງ ເພາະວ່ານ້ອງກໍເປັນກັນເອງສຸດໆນະ ກັບນ້ອງເນເນ່ ເດັກໄທອາຍຸ 16 ປີ ຄວາມສາມາດລົ້ນເຫຼືອ. ນີ້ ອັນນີ້ກໍຄຸນພໍ່ທຸກຄົນທີ່ວ່າໃສ່ໝວກໃສ່ແວ່ນ ກໍຄືຄຸນພໍ່ຕິດຕາມໃຫ້ກຳລັງໃຈນ້ອງຕະຫຼອດ ດູແລນ້ອງຢູ່ຕະຫຼອດເລີຍນະ. ກໍຄືພາບແຫ່ງຄວາມສຸກທຸກຄົນ ເຍອະມາກ FC ຂອງນ້ອງທີ່ວ່າເດີນທາງມາດູນ້ອງຮ້ອງເພງ ຫຼິ້ນດົນຕີນະທຸກຄົນ. ຫຼາຍຄົນກໍຍັງຕົກອົກຕົກໃຈ ພໍ່ຄ້າແມ່ຄ້າຊາວຂາຍທີ່ວ່າຢູ່ຕະຫຼາດແຫ່ງນີ້ ເຂົາກໍຍັງງົງທຸກຄົນ. ທີແລກເຫັນນັກທ່ອງທ່ຽວ ເຫັນແຂກ ເຫັນລູກຄ້າມາເຍອະມາກ ເກີດອະໄລຂຶ້ນນະ? ແຕ່ວ່າທີ່ຈິງກໍຄືເຂົ້າມາດູນ້ອງເນເນ່ຮ້ອງເພງຢູ່ເວທີແຫ່ງນີ້ທຸກຄົນ. FC ຫຼາຍຄົນທີ່ວ່າເດີນທາງມາຈາກຕ່າງປະເທດກໍ ໂອ້ໂຫ ຫຼາຍຄົນກໍມີຄວາມຫວັງມາກ ທຸກຄົນຢາກຈະມາຖ່າຍຄລິບກັບນ້ອງ ມາຖ່າຍຮູບກັບນ້ອງ ມາໃຫ້ກຳລັງໃຈ ເພາະວ່ານ້ອງເນເນ່ນີ້ຜ່ານຮອບອອດິຊັນຮອບແລກແລ້ວນະ ຮອບທີສອງກໍຈະອີກຕື່ມເດືອນກວ່າໆ ປະມານເດືອນສິງຫາທຸກຄົນ ຈະໄດ້ຂຶ້ນຮອບທີສອງ ໃຫ້ທຸກຄົນນະ ໃຫ້ສົ່ງກຳລັງໃຈໃຫ້ກັບນ້ອງເນເນ່ໄປພ້ອມໆກັນນະ. ບ່າວພິມເຊື່ອວ່າຄະແນນໂຫວດ ຄະແນນສຽງ ການໃຫ້ກຳລັງໃຈທຸກຢ່າງນີ້ຈາກພີ່ນ້ອງຊາວໄທ 70-80 ລ້ານຄົນນີ້ເຫຼືອໆແລ້ວນະ. ນີ້ທຸກຄົນ ມຸມສູງ ເພາະວ່າການມາຂຶ້ນຄອນເສີດຮ້ອງເພງນະ ເລັກໆນ້ອຍໆ ໃຫ້ກັບ FC ຂອງເຂົາໄດ້ຟັງຢູ່ທີ່ຕະຫຼາດແຫ່ງນີ້ ກະເປັນເລື່ອງປົກກະຕິຂອງນ້ອງຢູ່ແລ້ວນະທຸກຄົນ. ບາງຄົນກໍຄອມເມັນເຖິງຂັ້ນບອກວ່າ ຕອນນີ້ເຮົາອາດຈະໄດ້ດູນ້ອງແບບຟຣີໆ ດູນ້ອງແບບໄມ່ໄດ້ຊື້ບັດຄອນເສີດຫຍັງຫັ້ນນະທຸກຄົນ ເພາະວ່ານ້ອງຍັງບໍ່ທັນໄດ້ເປັນສິນລະປິນເຕັມຕົວເທື່ອນະ ຕາມທີ່ທຸກຄົນຮູ້ນັ້ນແຫຼະ ວ່ານ້ອງຍັງເຂົ້າການປະກວດຢູ່. ຫຼັງຈາກທີ່ວ່າປະກວດເສັດ ນ້ອງອາດຈະກາຍເປັນສິນລະປິນອັນດັບຕົ້ນໆຂອງປະເທດໄທ ແລ້ວກໍອາດຈະເປັນທີ່ຮູ້ຈັກຂອງຄົນທົ່ວໂລກໄປອີກ ກໍຄືຖ້າວ່າຮອດມື້ນັ້ນວັນນັ້ນຈິງໆ ນ້ອງອາດຈະມີຄອນເສີດສ່ວນຕົວ ແລະ ຂາຍບັດຄອນເສີດໃຫ້ກັບ FC ຂອງນ້ອງໄປຮັບຊົມນະທຸກຄົນ. ຕອນນີ້ກໍຍັງຟຣີຢູ່ ກໍສາມາດໄປໃກ້ຊິດກັບນ້ອງ ໄປຖ່າຍຮູບ ໄປຖ່າຍວິດີໂອນຳນ້ອງໄດ້ນະທຸກຄົນ. ນັກທ່ອງທ່ຽວຕ່າງຊາດເຍອະມາກທຸກຄົນ ທີ່ວ່າເປັນ FC ຂອງນ້ອງທີ່ເຂົາເຂົ້າມາດູນະ ຫຼັງຈາກທີ່ວ່າຄລິບຂອງນ້ອງທີ່ວ່າຂຶ້ນໂຊຢູ່ເມກາ Got Talent ນັ້ນກະແຕກທະລຸ 100 ກວ່າລ້ານວິວແລ້ວໃນຕອນນີ້ ຖືວ່າເປັນອັນດັບໜຶ່ງຂອງແພລດຟອມຂອງ Got Talent ເລີຍນະ ກໍຄື 100 ລ້ານກວ່າວິວທຸກຄົນ. ໂອ້ໂຫ ມັນບໍ່ເຄີຍມີມາກ່ອນເລີຍນະ ຕັ້ງແຕ່ America Got Talent ມີຂຶ້ນມາໃນຊ່ວງອັນໃໝ່ໆນີ້ນະທຸກຄົນ. ກໍຄືນ້ອງເນເນ່ ເດັກໄທຄົນແລກເລີຍທີ່ວ່າທຳຍອດວິວແຕກທະລຸຫຼັກຮ້ອຍກວ່າລ້ານວິວໃນຕອນນີ້. ບ່າວພິມເຂົ້າໄປເບິ່ງລ່າສຸດແລ້ວທຸກຄົນ ເຍອະມາກນະ. ນອກຈາກນີ້ກໍນ້ອງຮ້ອງເພງ ຂຶ້ນເວທີທີ່ວ່ານ້ອງຂຶ້ນຢູ່ທີ່ຕະຫຼາດນັດແຫ່ງນີ້ນະທຸກຄົນ. ຕໍ່ໄປນີ້ກໍຄົງຈະບໍ່ເໝືອນເກົ່າ ຈະບໍ່ເໝືອນເດີມອີກຕໍ່ໄປແລ້ວ ເພາະວ່ານ້ອງມີຊື່ສຽງໂດ່ງດັງມາກໃນຕອນນີ້. ຫຼາຍຄົນກໍຄົງຈະເດີນທາງມາຫານ້ອງແທບທຸກວັນກັນເລີຍ. ແລ້ວກໍຕະຫຼາດທີ່ວ່ານ້ອງຮ້ອງເພງຢູ່ແຫ່ງນີ້ກໍຄົງຈະໄດ້ຂາຍຂອງ ຂາຍອາຫານແບບຂາຍດັບຂາຍດີກັນເລີຍແຫຼະນະທຸກຄົນ ເພາະວ່າຄົນມາເຍອະມາກ. ອັນນີ້ພຽງແຄ່ວັນແລກທີ່ວ່ານ້ອງກັບມາຈາກອາເມລິການະທຸກຄົນ ມາຂຶ້ນຄອນເສີດ ຮ້ອງເພງ ຂຶ້ນເວທີຮ້ອງເພງ ກໍຖືວ່າມີ FC ມາໃຫ້ກຳລັງໃຈເຍອະມາກນະ. ອັນນີ້ກໍຄົງຈະຕ້ອງເປັນຄົນຄົນໜຶ່ງທີ່ວ່າໂດ່ງດັງໃນອະນາຄົດແນ່ນອນ ເພາະວ່າມີຂໍ້ມູນໜຶ່ງເຂົາບອກມາວ່າ ນ້ອງລິຊາ ແບລັກພິງ ກໍຖືວ່າເປັນສິນລະປິນເຄປັອບ, ນ້ອງມິວລິ ກໍຖືວ່າເປັນສິນລະປິນແຣັບນະ ແຣັບເປີຂອງເມືອງໄທ ແລະ ນ້ອງເນເນ່ນີ້ກໍອະນາຄົດຕໍ່ໄປກໍຈະເປັນສິນລະປິນລັອກ ຖືວ່າຄົບກັນເລີຍນະ. ລິຊາກໍເປັນເຄປັອບ ກໍຖືວ່າເປັນສິນລະປິນໄທ, ມິວລິກໍເປັນລັອກ ເອີຍ ເປັນແຣັບ ກໍຖືວ່າເປັນສິນລະປິນໄທ ແລະ ນ້ອງເນເນ່ໃນອະນາຄົດກໍຈະເປັນສິນລະປິນລັອກ ຖືວ່າຄົບກັນເລີຍ ແບບທັອບໆທັງນັ້ນເລີຍນະ. ຖ້າວ່າຈະໃຫ້ນ້ອງໄປເຖິງຈຸດນັ້ນ ບ່າວພິມເຊື່ອວ່າ FC ຈາກຕ່າງປະເທດ ແລ້ວກໍ FC ພີ່ນ້ອງຊາວໄທ ຄົງຈະຕ້ອງສະໜັບສະໜູນນ້ອງຢ່າງເຕັມທີ່ນະ. ເຊື່ອວ່າສິນລະປິນລັອກລຸ້ນໃໝ່ກຳລັງມາແຮງຕອນນີ້ ກໍຄົງຈະໜີບໍ່ພົ້ນນ້ອງເນເນ່ຢູ່ແລ້ວນະ. ເປັນຍິງໄທ ເດັກໄທ ທີ່ວ່າອາຍຸຍັງນ້ອຍ ອະນາຄົດໂຄດໄກເລີຍ ທີ່ວ່ານ້ອງຈະກ້າວໄປເຖິງຝັນໄດ້ ເພາະວ່າເວທີລະດັບໂລກນ້ອງກໍຜ່ານແລ້ວນະທຸກຄົນ. ຕໍ່ໄປກໍຄົງຈະເປັນແຮງກາຍແຮງໃຈ ທີ່ວ່າພີ່ນ້ອງຊາວໄທ ແລ້ວກໍ FC ນີ້ເລີຍທຸກຄົນ ຝຣັ່ງ ຕ່າງປະເທດຄອຍສົ່ງໃຫ້. ເຊື່ອວ່າຮອບທີສອງທີ່ວ່ານ້ອງຈະຂຶ້ນໃນອີກຕື່ມເດືອນກວ່າໆນີ້ນະທຸກຄົນ ທຸກຢ່າງຈະປ່ຽນໄປແນ່ນອນ. ພໍນ້ອງກ້າວຂຶ້ນສູ່ເວທີ ທຸກຢ່າງປ່ຽນໄປແນ່ນອນ ບ່າວພິມຮູ້ເລີຍ. ນີ້ຕາມຄວາມຮູ້ສຶກຂອງບ່າວພິມນະ ເພາະວ່ານ້ອງມີ FC ຖານ FC ມາເຍອະ ມາດູເຍອະແນ່ນອນໃນຮອບຕໍ່ໄປທຸກຄົນ. ຍັງໄງກໍເອົາໃຈຊ່ວຍນ້ອງນະ. ແລ້ວກະຊ່ວງທີ່ວ່ານ້ອງຍັງບໍ່ທັນໄດ້ຂຶ້ນເວທີຢູ່ທີ່ອາເມລິກາ Got Talent ຮອບທີສອງນີ້ກະ ທຸກຄົນກໍສາມາດໄປໃຫ້ກຳລັງໃຈນ້ອງໄດ້ ຢູ່ທີ່ຕະຫຼາດແຫ່ງນີ້ນະທຸກຄົນ ຢູ່ທີ່ພູເກັດ. ເຂົາວ່າຕະຫຼາດນາຄາຫຍັງຈັກຢ່າງນີ້ແຫຼະນະ ນາຄາມາເກັດບໍ ປະມານນີ້ແຫຼະນີ້ ນາຄາມາເກັດ. ບໍ່ຮູ້ວ່ານ້ອງຂຶ້ນຮ້ອງເພງກີ່ໂມງນະທຸກຄົນ ບ່າວພິມກໍບໍ່ຮູ້ເຖິງຂະໜາດນັ້ນ. ແຕ່ທີ່ຢາກຈະໃຫ້ທຸກຄົນໄດ້ເບິ່ງກໍຄື ຫຼັງຈາກທີ່ໄປລາຍການມາແລ້ວ ກັບມາເຖິງໄທກໍຄືສິ່ງທີ່ທຸກຄົນເຫັນນີ້ເລີຍ FC ຕິດຂອບເວທີກັນເລີຍນະ. ກໍຖືວ່ານ້ອງກໍເປັນກັນເອງນະ ແລ້ວກໍໄດ້ຮັບການດູແລຈາກຄຸນພໍ່ທີ່ວ່າດູຢູ່ຂ້າງໆ. ບ່າວພິມສັງເກດວ່າເຫັນຊາວຈີນເດນະທຸກຄົນ ຊາວຈີນແດ່ ແລ້ວກໍຫຼັກໆກໍຈະເປັນຝຣັ່ງທັງນັ້ນເລີຍ ທີ່ວ່າມາຢືນດູນ້ອງ ກັບຄົນທີ່ວ່າມັກສະໄຕການຮ້ອງເພງຂອງນ້ອງ ແລ້ວກໍຫຼິ້ນກີຕາມັນໆແບບນີ້ ກີຕາຄູ່ໃຈທີ່ວ່າມີອາຍຸເຖິງ 40-50 ປີນະ ກີຕາມາຈາກປະເທດຍີ່ປຸ່ນ ທີ່ວ່ານ້ອງໄດ້ມາຫຼິ້ນໃຫ້ທຸກຄົນໄດ້ເບິ່ງນີ້ທຸກຄົນ ໂຊໂລກີຕາແບບໂຫດໆນະ. ນີ້ເລີຍກໍຄືຄວາມເປັນກັນເອງ ຄວາມໜ້າຮັກຂອງນ້ອງເນເນ່ກັບທີມງານ ທີມງານວົງຂອງນ້ອງນັ້ນແຫຼະ. ຫຼັງຈາກຮ້ອງເສັດກໍຂໍຖ່າຍຮູບຄູ່ກັບ FC ຢູ່ດ້ານຫຼັງແຕ່ລະຄົນນີ້ທຸກຄົນ ໜ້າຮັກແຮງ ອະນາຄົດໄກ ໄກແນ່ນອນທຸກຄົນ. ຍັງໄງກໍເອົາໃຈຊ່ວຍນ້ອງຕໍ່ໄປວ່າ ຮອບທີສອງ ຂໍໃຫ້ນ້ອງໄປເຖິງຝັນ ໄປເຖິງຝັ່ງຝັນທີ່ວ່ານ້ອງຕັ້ງໃຈຝຶກຊ້ອມ ແລ້ວກໍຕັ້ງໃຈໄວ້ນະ. ນັ້ນຄືເປົ້າໝາຍຊີວິດຂອງນ້ອງທີ່ວ່ານ້ອງຈະຕ້ອງເອົາໄຊຊະນະກັບມາໃຫ້ພີ່ນ້ອງຊາວໄທ ແລ້ວກໍໃຫ້ຕົວເອງໃຫ້ໄດ້ນະ ມອບໃຫ້ກັບຄຸນພໍ່ຄຸນແມ່. ນີ້ເລີຍທຸກຄົນ ຄືເດັກໄທອາຍຸ 16 ປີທີ່ໂກອິນເຕີຢູ່ທີ່ລາຍການດັງຂອງອາເມລິກາ ນັ້ນກໍຄື America Got Talent ນະທຸກຄົນ. ຮອບແລກຜ່ານສະຫຼຸຍ ນ້ອງເກັ່ງຊະເຫຼືອເກີນ. ເຮົາທຸກຄົນເອົາໃຈຊ່ວຍ ໜຶ່ງໃນນັ້ນ ກຳລັງໃຈເລັກໆຈາກບ່າວພິມມີແນ່ນອນນະທຸກຄົນ. ຂໍໃຫ້ທຸກຄົນສະໜັບສະໜູນນ້ອງຕໍ່ໄປ ແລ້ວກໍໃຫ້ກຳລັງໃຈນ້ອງເນເນ່ຕໍ່ໄປ. ນ້ອງເນເນ່ ສູ້ໆ ສູ້ໆ ຂໍເອົາໄຊຊະນະກັບມາໃຫ້ໄດ້ໃນຮອບທີສອງ. ຂອບພະຄຸນຫຼາຍໆ.